ມື້ນີ້ຂ້ອຍກໍໄດ້ຕື່ນແຕ່ເຊົ້າແຕ່ເດິກ ບໍ່ໄດ້ຟ້າວມາເຮັດວຽກດອກ ຟ້າວມາເບິ່ງຂີ້ຕາເວັນຂຶ້ນ ເພາະວ່າຂ້ອຍຢາກເກັບພາບບັນຍາກາດດີໆໄວ້ນະ. ຖ້າຊິຖາມວ່າເກັບພາບໄວ້ແລ້ວໄດ້ຫຍັງ ກະບໍ່ໄດ້ຫຍັງຄືກັນ ກະບໍ່ໄດ້ຕ່າງຫຍັງກັບຜູ້ຕື່ນສວຍໆຄືກັນນັ້ນແຫຼະ. ແມ່ລາວບອກວ່າຕື່ນເຊົ້າໄດ້ວຽກຫຼາຍ ຕື່ນສາຍໄດ້ວຽກນ້ອຍ ລາວວ່າ. ນັ້ນມັນກໍໝາຍຄວາມວ່າເຮົາຊິໄດ້ເຮັດວຽກຫຼາຍກວ່າໝູ່ກວ່າພວກແດ່ ເຮົາກໍຊິໄດ້ເມື່ອຍຫຼາຍກວ່າໝູ່. ຖາມວ່າແລ້ວໄດ້ຫຍັງ ກໍບໍ່ໄດ້ຫຍັງຄືກັນ. ມື້ນີ້ກໍໄດ້ເລີກງາມຍາມດີ ຊິພາພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນມາຄັດໝາກໂມ ຊິມາບອກເທັກນິກ ແລະກະວິທີການຕ່າງໆ. ມັນບໍ່ແມ່ນວ່າເຮົາຊິປູກແລ້ວກໍປະໄວ້ໂລດ ບໍ່ໄດ້ແມ່ນ ເຮົາຕ້ອງໄດ້ມີການດູແລ ແລະກະຮັກສາເປັນຢ່າງດີ. ຕອນນີ້ພະນັກງານທີ່ຂ້ອຍບໍ່ໄດ້ຈ້າງ ແລະກະບໍ່ໄດ້ບອກໃຫ້ມາ ຕອນນີ້ມັນກຳລັງເຮັດງານໃຫ້ຂ້ອຍຢ່າງໜັກ. ພະນັກງານໂຕນີ້ເຮັດຕັ້ງແຕ່ 6 ໂມງຫາ 8 9 ໂມງ ແລ້ວມັນກະຊິຢາເອງ. ໜ້າທີ່ຂອງມັນກະຄືການປະສົມເກສອນ. ຖ້າວ່າສວນໃຜບໍ່ມີແມງເຜິ້ງ ຖ້າວ່າມີບໍ່ຫຼາຍປານໃດຫັ້ນນະ ຜົນລະປູກໃນສວນເຮົາໝາກຄ່ອນຂ້າງຈະບໍ່ດົກ ເພາະວ່າມັນບໍ່ມີແມງພູເຜິ້ງມາຕໍ່ເກສອນ. ຖ້າວ່າເຫັນແມງພູເຜິ້ງຫຼາຍໆນີ້ ສາມາດອຸ່ນໃຈໄວ້ໄດ້ເລີຍເນາະ ວ່າອັນໝາກໂມເຈົ້າດົກແນ່ນອນ ຫຼືວ່າຜັກຜົນລະໄມ້ຂອງເຈົ້າດົກແນ່ນອນ. ໃນການປູກແຕງໂມເຮົາກໍຕ້ອງໄດ້ຄັດເລືອກ ມັນກໍບໍ່ຕ່າງຫຍັງຈາກຄົນເຮົານີ້ແຫຼະທຸກຄົນ. ຖ້າຜູ້ໃດທີ່ເຮົາບໍ່ມັກ ຫຼືວ່າມັນບໍ່ສົມຄວນ ເຮົາກໍຈະຄັດອອກ. ໂຕໃດທີ່ມັນບໍ່ງາມ ຫຼືວ່າບໍ່ຖືກໃຈເຮົາ ເຮົາກໍຈະຄັດ ເຮົາກໍຈະເລືອກເອົາແຕ່ໂຕງາມໆທີ່ຖືກໃຈເອົາໄວ້. ເພາະວ່າເຮົາມັນໜ້າຕາດີນີ້ນະ ເຮົາມັນກໍຕ້ອງມີສິດເລືອກແດ່ໜ້ອຍໜຶ່ງ. ເອີຍ ກູເວົ້າອີ່ຫຍັງອອກໄປ. ໃນການເລືອກໝາກນີ້ ເຮົາກໍຈະເອົາໝາກທີ່ບິດໆບຽວໆ ທີ່ມັນບໍ່ຜ່ານມາດຕະຖານສາກົນ UFC ເຮົາຕ້ອງໄດ້ຄັດຖິ້ມສາກ່ອນເນາະ ເພື່ອບໍ່ໃຫ້ມັນມາແຍ່ງປຸຍ ແຍ່ງສານອາຫານຈາກໜ່ວຍທີ່ມັນສົມບູນ. ວ່າແລ້ວມັນກໍຄືກັນກັບຄົນເຮົານີ້ແຫຼະທຸກຄົນ. ຖ້າວ່າເຮົາມີອາຫານຢູ່ຈານໜຶ່ງນີ້ ຖ້າວ່າຊິກິນນຳກັນ 10 ຄົນນີ້ບໍ່ພໍແນ່ນອນ. ຖ້າວ່າຈານສຳພາໂຕກນີ້ກໍບໍ່ແນ່ຄືກັນເດ້ແຫຼະ. ແລ້ວທຸກຄົນອາດຊິສົງໄສວ່າໜ່ວຍທີ່ຄວນເອົາໄວ້ນະກໍຄືໜ່ວຍແນວໃດ. ໜ່ວຍທີ່ເຮົາຄວນເອົາໄວ້ກໍຄືກົມຍາວ ແລ້ວກໍຂວັນໃຫຍ່ທຸກຄົນ ບໍ່ບິດບໍ່ບຽວ. ຄືທີ່ທຸກຄົນໄດ້ເຫັນໃນພາບນີ້ກໍຄືຜ່ານມາດຕະຖານ UFC ອົງກອນສະຫະປະຊາຊາດຍອມຮັບຄະແນນ ຫຼືຊິເວົ້າອີກຢ່າງໜຶ່ງກໍຜ່ານມາດຕະຖານສາກົນນັ້ນແຫຼະ. ແລ້ວທຸກຄົນອາດຊິສົງໄສອີກວ່າໜ່ວຍແບບໃດມັນສາມາດ ຫຼາຍຄົນອາດຊິສົງໄສວ່າໃຜເປັນຄົນສົງໄສ. ຂ້ອຍກໍຍັງສົງໄສຄືກັນວ່າໃຜເປັນຄົນສົງໄສ ຕອນນີ້ຂ້ອຍກໍຍັງສົງໄສຄືກັນ. ໜ່ວຍທີ່ເຮົາຄວນຄັດອອກກໍຄືໜ່ວຍທີ່ມັນບິດ ໜ່ວຍທີ່ມັນບໍ່ງາມ. ຂ້ອຍລືມບອກໄປ ຂ້ອຍຈະເອົາທີ່ຂໍ້ທີ 10 ຂຶ້ນໄປເນາະ ຂໍ້ທີ 10 ລົງມາຂ້ອຍຈະປິດ ບໍ່ວ່າຈະຂີ້ຮ້າຍຫຼືງາມ ຂ້ອຍກໍຈະປິດຖິ້ມອອກໃຫ້ເບິດ. ຖ້າວ່າຂໍ້ທີ 10 ລົງມາ ເພາະວ່າຂ້ອຍຈະເອົາທີ່ຂໍ້ທີ 10 ຂຶ້ນໄປ ເພາະວ່າໜ່ວຍມັນຈັ່ງໄດ້ມາດຕະຖານສາກົນ. ຄືທີ່ທຸກຄົນໄດ້ເຫັນໃນພາບນີ້ ຂ້ອຍກໍຈະເອົາອອກເນາະ ເພາະວ່າໜ່ວຍແບບນີ້ມັນຂາດສານອາຫານ ຂາດທາດອາຫານລອງ ບໍ່ວ່າຈະເປັນແມກນີຊຽມ ແລ້ວກໍແຄວຊຽມ ແມງການີດ ແລ້ວກໍທອງແດງທອງເຫຼືອງ ແລ້ວກໍຂາດທາດອາຫານຫຼັກ ບໍ່ວ່າຈະເປັນຟອສຟໍຣັດ ແລ້ວກໍໂພແທສຊຽມ. ທຸກຄົນອາດຊິສົງໄສວ່າ ໂຫ ໝໍນີ້ເທີຄືເກັ່ງແທ້ ເທີອາດຈະໄປຮຽນມາແຕ່ນອກແຕ່ນາເນາະ ວ່າແຫຼະ. ອັນທີ່ຈິງແລ້ວຂ້ອຍກໍເວົ້າໄປໂລດຄືກັນເນາະທຸກຄົນ ຂ້ອຍເວົ້າເອົາເທ່ ຂ້ອຍເວົ້າເອົາຫຼໍ່ຊື່ໆຫັ້ນນະ. ທີ່ຈິງແລ້ວຂ້ອຍກໍເວົ້າມົ້ວໄປຄືກັນນັ້ນແຫຼະ ຂ້ອຍບໍ່ຈັກຄືກັນເນາະ. ຢາກໃຫ້ທຸກຄົນວ່າ ໂຫ ໝໍນີ້ມີຄວາມຮູ້ຄວາມສາມາດ ແຕ່ວ່າຈິງແລ້ວກໍບໍ່ໄດ້ມີຫາຫຍັງຈັກຢ່າງເນາະ. ໃນການປູກແຕງໂມນີ້ ຂ້ອຍໄດ້ພິຖີພິຖັນຄັກແນ່ເດີທຸກຄົນ. ຢາກໃຫ້ທຸກຄົນທີ່ຊື້ໄປໃນສວນຂ້ອຍ ທຸກຄົນໄດ້ກິນໝາກໂມທີ່ມີຄຸນນະພາບ ເພາະວ່າທຸກໜ່ວຍທີ່ຂ້ອຍໄດ້ເຮັດມານີ້ ຂ້ອຍເຮັດດ້ວຍຄຸນນະພາບ. ໃຜທີ່ຊື້ໄປນີ້ບໍ່ຢາກໃຫ້ເສຍໃຈທັງນັ້ນເນາະ ເພາະວ່າຂ້ອຍໄດ້ເຮັດສຸດຄວາມສາມາດເລີຍ. ຖ້າວ່າຜູ້ໃດທີ່ສົນໃຈຢາກເຮັດລະບົບແບບຂ້ອຍ ກໍສາມາດຕິດຕໍ່ສອບຖາມເຂົ້າມາໄດ້ເນາະ. ຂ້ອຍພ້ອມໃຫ້ຄຳປຶກສາທຸກຢ່າງ ແລະກໍເຄື່ອງທຸກຢ່າງຂ້ອຍມີພ້ອມສົ່ງບໍລິການທຸກຄົນ ບໍ່ວ່າຈະເປັນລະບົບນ້ຳຢດຕ່າງໆ ຂ້ອຍສາມາດຂາຍໃຫ້ໄດ້. ຜູ້ໃດທີ່ສົນໃຈໝາກໂມນ້ອຍ ຢາກເອົາໄປຕົ້ມກິນກັບປົ່ນປາເຂັງ ຫຼືວ່າປົ່ນຈິຫຼໍ່ ສາມາດມາຕິດຕໍ່ພົວພັນເອົານຳຂ້ອຍໄດ້ ເພາະວ່າຂ້ອຍຂາຍ